ໄປທີ່ລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາຄວາມເປັນໄປໄດ້ໂຄງການສາທິດ ແລະ ການນຳໃຊ້ແພລດຟອມປັນຍາປະດິດແຫ່ງຊາດດ້ານສຸຂະພາບໃນລາວ ລະຫວ່າງກະຊວງເຕັກໂນໂລຊີ ແລະ ການສື່ສານຂອງລາວ ຮ່ວມກັບບໍລິສັດ 520 ບໍລິການທາງການແພດຈຳກັດຜູ້ດຽວ ໃນເຄືອຂອງບໍລິສັດຮ່ວມພັດທະນາສີທັນດອນ ຈຳກັດ, ບໍລິສັດຂໍ້ມູນຂ່າວສານຈີນອາຊຽນ ຈຳກັດ ແລະ ສະຖາບັນອຸປະກອນທີ່ທັນສະໄໝເຈິ້ນຈຽງ ຈາກສາທາລະນະລັດປະຊາຊົນຈີນ. ລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການສຶກສາຄວາມເປັນໄປໄດ້ໂຄງການສາທິດ ແລະ ການນຳໃຊ້ແພລດຟອມປັນຍາປະດິດແຫ່ງຊາດດ້ານສຸຂະພາບ. ລົງນາມຄັ້ງນີ້ຕາງໜ້າກະຊວງເຕັກໂນໂລຊີ ແລະ ການສື່ສານ, ລົງນາມໂດຍທ່ານ ພວງປະດິດ ແກ້ວສຸວັນ ຫົວໜ້າຫ້ອງການກະຊວງເຕັກໂນໂລຊີ ແລະ ການສື່ສານ, ຕາງໜ້າບໍລິສັດຂໍ້ມູນຂ່າວສານຈີນອາຊຽນ ຈຳກັດ, ລົງນາມໂດຍທ່ານນາງ ຊວນ ອີ ຮອງຜູ້ອຳນວຍການໃຫຍ່ ຕາງໜ້າບໍລິສັດ 520 ບໍລິການທາງການແພດ ຈຳກັດຜູ້ດຽວ, ລົງນາມໂດຍທ່ານ ເຈິ້ງເຂີ ຮອງຜູ້ຈັດການ ແລະ ຕາງໜ້າສະຖາບັນອຸປະກອນຂັ້ນສູງເຈິ້ນຈຽງ, ລົງນາມໂດຍທ່ານນາງ ແອນນີ ຄົງທອງ ຜູ້ຊ່ວຍອຳນວຍການ. ໃຫ້ກຽດເຂົ້າຮ່ວມເປັນພະຍານໂດຍທ່ານ ແກ້ວວິສຸກ ສຸລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຕາງໜ້າກະຊວງສາທາລະນະສຸກ, ໂຮງໝໍມະໂຫສົດ ແລະ ຄະນະຜູ້ແທນຈາກບໍລິສັດ. ການລົງນາມໃນຄັ້ງນີ້ຖືເປັນບາດກ້າວໃໝ່ຂອງການຮ່ວມມືລາວ-ຈີນ ໃນຂະແໜງປັນຍາປະດິດ ຫຼື AI ພາຍໃຕ້ກອບການຮ່ວມມືໜຶ່ງແລວໜຶ່ງເສັ້ນທາງທີ່ມີຄຸນນະພາບສູງ ແລະ ການຊຸກຍູ້ການສ້າງຄູ່ຮ່ວມຊະຕາກຳລາວ-ຈີນຢ່າງຕໍ່ເນື່ອງ, ຂໍ້ລິເລີ່ມທາງຍຸດທະສາດທີ່ແນໃສ່ການວາງແນວທາງຮ່ວມກັນ ເພື່ອພັດທະນາປັນຍາປະດິດລະຫວ່າງສອງປະເທດ ແລະ ເພື່ອດຳເນີນການສຶກສາຄວາມເປັນໄປໄດ້ໃນການຮ່ວມມືໂຄງການສາທິດນຳໃຊ້ປັນຍາປະດິດ ໂດຍກຳນົດເອົາຂະແໜງການສາທາລະນະສຸກເປັນຂົງເຂດທຳອິດໃນການຈັດຕັ້ງປະຕິບັດ. ປັນຍາປະດິດແມ່ນເຕັກໂນໂລຊີດິຈິຕອນທີ່ກ້າວໜ້າ ແລະ ສຳຄັນໃນການຂັບເຄື່ອນການຫັນເປັນດິຈິຕອນໃນຫຼາຍຂົງເຂດວຽກງານ ເຊັ່ນ ສ້າງຄວາມເຂັ້ມແຂງໃຫ້ແກ່ຂົງເຂດການແພດ, ກະສິກຳ, ການສຶກສາ ແລະ ຂົງເຂດອື່ນໆ, ພ້ອມທັງຍົກສູງປະສິດທິພາບ ແລະ ຄຸນນະພາບການບໍລິການ, ທັງເປັນກຳລັງສຳຄັນທີ່ສາມາດຊຸກຍູ້ການພັດທະນາການແຂ່ງຂັນທາງທຸລະກິດໃນທຸກໆດ້ານ. ເພື່ອຊຸກຍູ້ໃຫ້ມີການຫັນການພັດທະນາ ແລະ ສາມາດຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ໂຄງການສາທິດ ແລະ ນຳໃຊ້ແພລດຟອມປັນຍາປະດິດແຫ່ງຊາດດ້ານສຸຂະພາບໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໂຄງການໜຶ່ງທີ່ຈະສຶກສາຄວາມເປັນໄປໄດ້ ເພື່ອນຳເອົາລະບົບປັນຍາປະດິດມາທົດລອງນຳໃຊ້ເຂົ້າໃນວຽກງານທາງການແພດ ເຊັ່ນ ສ້າງຄວາມເຂັ້ມແຂງການຄຸ້ມຄອງວຽກງານສາທາລະນະສຸກ, ການວິເຄາະພະຍາດ, ການກວດສຸຂະພາບ, ການຄວບຄຸມພະຍາດ ແລະ ການບັນທຶກວຽກງານການແພດ, ຊ່ວຍສະໜັບສະໜູນໃຫ້ການເຮັດວຽກຂອງແພດໝໍໃນການປິ່ນປົວພະຍາດໄດ້ດີຂຶ້ນ ແລະ ຊ່ວຍໃຫ້ປະຊາຊົນເຂົ້າເຖິງການປິ່ນປົວພະຍາດໄດ້ງ່າຍຂຶ້ນ.